ໂອ້ ຈະໄດ້ຫົວໜ້າ. ໂອ້ຍ ເຈົ້າຂອງບໍ່ໄດ້. ບໍ່ຍັງເຮີງ ບໍ່ໄດ້ລະ. ເຈົ້າຂອງນຳຂ້ອຍເດີ ກໍເຈົ້າຂອງບໍ່ໄດ້. ຊິໄປທາງນັ້ນບໍ່? ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນນີບ້ານນາພີ່ນ້ອງ. ມື້ນີ້ບ່າວວັນນີບ້ານນາເອົາລົດໄຖເມືອນາພີ່ນ້ອງເອີຍ ເອົາລົດໄຖ ເອົາລົດ ເອົາເຂົ້າປູກອີ່ຫຍັງມານາພີ່ນ້ອງ. ມາ ເມືອກໍເມືອບໍ່ໄດ້ພີ່ນ້ອງ ມາຮອດລະຫວ່າງທາງເຈີນ້ຳຫ້ວຍ ນ້ຳຫ້ວຍລັດທາງພີ່ນ້ອງເອີຍ ນ້ຳຫ້ວຍແກ້ວ ປານທະເລເລີຍພີ່ນ້ອງເອີຍ ພຸ້ນ ແບບທະເລເລີຍ. ຫິວເຂົ້າແລ້ວມື້ນີ້ ວ່າຊິເມືອຮອດນາແຕ່ເຊົ້າ ພໍໄດ້ໄຖຕອນແລງ ກໍຊິບໍ່ຮອດແລ້ວພີ່ນ້ອງເອີຍ. ມາພໍ້ອຸປະສັກກ່ອນ ຝົນຕົກໝົດຄືນມື້ນີ້ ພາໃຫ້ນ້ຳແຕກແກ່ງນ້ຳໃຫຍ່ ໂອ້ ຂະໜາດນີ້ ຕົກແຕ່ 8 ໂມງແລງ ຮອດ ຈະຊິຮອດແຈ້ງພີ່ນ້ອງ. ຕະຫຼາດຫຼາຍ ຕະຫຼາດຫຼາຍ. ເອົາລົດໄຖ ເອົາເຂົ້າປູກມານາພີ່ນ້ອງເອີຍ ມາລູກສາວ ລູກຊາຍ ກັບພີ່ໂປ້ຜູ້ໜຶ່ງ ນີ້ເດ້ພີ່ໂປ້ ມາໜ້ອຍພີ່ໂປ້ ນີ້ ໝູ່ມານາກໍຍັງມານຳ ໃສ່ພີ່ໂປ້. ຈະໄດ້ຊິຫິວເຂົ້າບໍ່ພວກເຈົ້າ? ຫິວເດ້. ສະບາຍດີນີ້ຕິ ສະບາຍດີພີ່ນ້ອງວ່າຕິ ສະບາຍດີພີ່ນ້ອງ. ເມືອບໍ່ໄດ້ລະ ມື້ນີ້ຫິວເຂົ້າລູກ ພີ່ນ້ອງເອີຍ. ນີ້ເຂົ້າປູກ ເຂົ້າປູກກຳລັງ ນັ່ງໆ ກຳລັງຫຼາຍ ສວນອ້ອຍ. ວ້າຍ ຫິວເຂົ້າ ຫິວເຂົ້າ. ໂອ້ຍ ນ້ຳພີ່ນ້ອງເອີຍ ບໍ່ຢ້ານທະເລຄືກັນເດ້ນີ້. ປະລົດໄຖໄວ້ຮິມຫ້ວຍກ່ອນ ດຽວຊິຍ່າງໄປຖ້າຢູ່ຮ້ານພຸ້ນແຫຼະ ຖ້ານ້ຳຊິ ນ້ຳລົງກ່ອນຈັກໜ່ອຍ ຈັ່ງຊິເອົາລົດຂ້າມພີ່ນ້ອງເອີຍ. ຄັນຊິຂ້າມໄດ້ ຄັນຂ້າມບໍ່ໄດ້ ມື້ນີ້ກໍຊິເປັນມື້ອື່ນພຸ້ນແຫຼະ ຊິຈອດປະແຖວນີ້ແຫຼະ. ຮະ ເກີບຢູ່ໃສ? ຢູ່ລົດໄຖ. ອ້າວ ລູກຄືບໍ່ຖືເກີບ ໃສ່ປາຕີນ? ອ້າວ ເຂົາບໍ່ກ່ຽວ ມັນຈະໄປນ້ຳປາຕີນ ເອີ ນ້ຳປາກຕີນ. ອຸ້ຍ ນ້ຳໃສເວີຍ. ໄປ ຍ່າງໄປຮ້ານພຸ້ນ ຫາຊື້ບັດໂທລະສັບ ໂທຫາແມ່ເຈົ້າກ່ອນ. ຮອດຮ້ານລະ ໂອ້ຍ ບໍ່ຮ້ອນແລ້ວ. ຄັນຈະບໍ່ໂງ່ຈະບໍ່ໄດ້ເມືອດອກ. ເອີ ຖ້າເພິ່ນກ່ອນ ເພິ່ນຍັງຄັນໜຶ່ງກຳລັງ. ມີບັດເກົ່າບໍ່? ເອີ ເອົາບັດແດ່ ຫຼັກໜຶ່ງ. ເອີ ບັດໜຶ່ງ ຫຼັກໜຶ່ງໄປ. ເອີ ຫຼັກເກົ່າແລ້ວ ເອົາບັດໜຶ່ງ. ແຄ່ນີ້ມີຮ້ານຄ້າຢູ່ທາງເມືອນາ. ໂອ້ ຈະໄດ້ຫົວໜ້າ. ໂອ້ຍ ເຈົ້າຂອງບໍ່ໄດ້. ບໍ່ຍັງເຮີງ ບໍ່ໄດ້ລະ. ເຈົ້າຂອງນຳຂ້ອຍເດີ ກໍເຈົ້າຂອງບໍ່ໄດ້. ຊິໄປທາງນັ້ນບໍ່? ລອຍ ໂອ້ ລອຍມາຢູ່ ເອີຍ ຈຸມົງຕີສົ່ງໜັກໆ ອັນນີ້ ເພື່ອວ່າກັນນັ້ນ ມຸມໆ. ເອີ ພາຍມາ ມັນຈະເກືອບມຸມໆ. ຕອນນີ້ຮອດນາແລ້ວພີ່ນ້ອງເອີຍ ເວັ້ນມາທາງໃໝ່ ໂອ້ ໄກຂະໜາດເຈ້. ເອົາລົດນານະ ອັນນີ້ເອົາລົດມາສົ່ງໃຫ້ນ້າສາວດອກ ອັນນີ້ນີ້ ນີ້ ເພິ່ນຫາຂັບມາສົ່ງ ກໍເລີຍຂັບມາສົ່ງເພິ່ນ. ລົດເຮົາເອງຢູ່ພຸ້ນ ພຸ້ນ ພຸ້ນ ລົດເຮົາເອງຢູ່ພຸ້ນ ພຸ້ນ ເຫັນບໍ່ພີ່ນ້ອງ? ດຽວຊິໄປຂັບລົດເຮົາໄປຕໍ່ອີກ ມາສອງຄັນເລີຍບາງຢ່າງນີ້. ອັນນີ້ເຮົາຂັບລົດມາສົ່ງນ້າສາວ ຂັບລົດເຮົາເອງຢູ່ພຸ້ນ. ດຽວຊິໄປຕິດລົດຢູ່ພຸ້ນພີ່ນ້ອງເອີຍ. ຕິດລົດແລ້ວກໍຊິຂັບເຂົ້າຖຽງ. ອັນນັ້ນບໍ່ທັນແມ່ນຖຽງເຮົາເດ້ພີ່ນ້ອງ ພຸ້ນຖຽງເຮົາຢູ່ພຸ້ນ ພຸ້ນພີ່ນ້ອງ ພຸ້ນຖຽງເຮົາແຖວພຸ້ນ ພຸ້ນ ຍັງໄກຢູ່ຖຽງເຮົາ. ອັນນີ້ມັນຖຽງນານ້າສາວ ຜູ້ທີ່ເພິ່ນທີ່ວ່າຫາເອົາລົດມາສົ່ງພີ່ນ້ອງເອີຍ. ໄປ ຫາຕິດລົດກ່ອນ ຍ່າງໄປເອົາລົດ ຕິດລົດໄຖເຂົ້າມານາອີກພີ່ນ້ອງເອີຍ. ປັດລົດໄຖເອງ ເຮົາເອງ ເມື່ອກີ້ຂັບມາ. ດຳນາຫຼາຍຂະໜາດເນາະ. ຕິດກ້ອງກັນຕິ ເຮົາເພິ່ນຖ່າຍ ຕັກກະແຕນທຸກຄົນ ນີ້ຕັກກະແຕນແມງມັນ. ເອີຍ ທຸກຄົນ ຕັກກະແຕນ ສີຍ່າງ. ໂອ້ຍ ເຫັນບໍ່? ໂອ້ຍ ໂຕນີ້ນີ້ເລີຍ ເທົ່າສູ່ໜ້າໂຕ ພັດທະນາແໜ່ງໆ ພັດທະນາໂຕມັນຕ້ອງປະທີໄງ ໜ້າເລີຍນະ. ຂ້ອຍຄິດວ່າມັນຊິຍາກ ເຂົາໄປໃສ່ ໂອ້ຍ ຂ້ອຍອວຍຫົວລົດ ຖ້າມັນຈະເຖິງ. ໂອ້ຍ ເບິ່ງນ້ຳມັນອັ່ງ ບໍ່ເຊກະມານ ເຂົາຊິວ່າຄວາມບໍ່ໄດ້ເລີຍແລ້ວ. ຫຼາຍນີ້ໂລດ ນ້ຳຢູ່ຫັ້ນ ໂຄດເຫຼືອ ນອນກະລາງເຮືອນ ຄູ່ປີແລ້ວບັດນີ້. ເທົ່ານັ້ນເພິ່ນ ພັກຜ່ອນຕອນທ່ຽງ ຫາກະລົດມາຮອດ ຊິມີຢູ່ດອກ ຮອດລຸງສາວນີ້ ຮອດລຸງເຟດລຸງສວຍນີ້ ພັກຜ່ອນແລ້ວກະຊິໄຖນາຕໍ່ພີ່ນ້ອງເອີຍ ໄຖຫຸດນາປະໄວ້ ໄຖຫຸດຕະກ້າ ສົມແຄນ ສົມແຄນ ພັກ ຢູ່ໄຮ່ຢູ່ນາ ບັນຍາກາດເຢັນດີຂະໜາດພີ່ນ້ອງເອີຍ. ດຽວຈັກໜ່ອຍຊິໄຖນາ ໄຖນາແລ້ວກໍກັບເມືອບ້ານອີກ. ເອົາ ມານອນບ້ານຕໍ່. ປະແມ່ສອງເຖົ້າຢູ່ນາ ເອົາແມ່ເຖົ້າມາໂພດຢູ່ນາ. ເອີ ຕະກົບໃສ່ຫົວ. ເຮົາກໍໄດ້ໄຮ່ໜຶ່ງພີ່ນ້ອງເອີຍ. ໂອ້ ເມື່ອຍຂະໜາດ ດົນຈັ່ງມາໄຖເທື່ອໜຶ່ງເນາະ ເມື່ອຍຂະໜາດເດ້. ນ້ຳນາຄວາມຫຼາຍພີ່ນ້ອງ ຈົນບໍ່ເຫັນຮ່ອງ ຫຼາຍແທ້ຫຼາຍວ່າ. ຄະແນນແຕ່ວ່າມີລຸງກີ້ມາຊ່ວຍ ໄຖຢູ່ນຳກັນສອງຄົນ ຊ່ວຍພໍໄດ້ບັນເທົາແຮງແດ່. ຄັນບໍ່ຊັ້ນ ໂອ້ຍ ເມື່ອຍຂະໜາດພີ່ນ້ອງເອີຍ. ໄຖນາປີທຳອິດຄັ້ງແລກ ເມື່ອຍຂະໜາດຄັ້ງແລກນີ້ພີ່ນ້ອງ. ປ່ຽນກັນໄຖ ຄັນບໍ່ຊັ້ນ ໂອ້ຍ ເມື່ອຍຫຼາຍພີ່ນ້ອງເອີຍ. ຊີ້ແຫຼະພີ່ນ້ອງ ລູກຊາວນາ ຍາມໄຮ່ຍາມນາເຮົາກະໄດ້ເວລາລູກກ້າດຳນາໄຖນາ ເຮົາກໍຕ້ອງໄດ້ເຮັດພີ່ນ້ອງເອີຍ. ເພາະວ່າຮອດຍາມຮອດລະດູການມັນເດ້ພີ່ນ້ອງ ຄັນບໍ່ເຮັດເຮົາກໍບໍ່ມີກິນພີ່ນ້ອງເອີຍ. ບໍ່ເຫັນຮ່ອງຊ້ຳ. ຈົນບໍ່ເຫັນກ້ອນຂີ້ໄຖ ນ້ຳຫຼາຍໆ.